ສະບາຍດີທ່ານຜູ້ຊົມ. ວ້າຍ ມາຖ່າຍແບບນີ້ ສະບາຍດີ. ມື້ນີ້ມາພົບກັນອີກແລ້ວກັບກາລາຮາເຮກັນອີກເຊັ່ນເຄີຍເນາະ. ມື້ນີ້ສັກຊິພາທຸກຄົນມາຢູ່ໃນເທບພິເສດທີ່ຈະໄປສຳພາດບັນດາເຊເລັບ ດາລາ ນັກຮ້ອງ ຜູ້ມີຊື່ສຽງຕ່າງໆ ຫຼາຍໆຄົນເນາະ ວ່າລົດໃນຝັນຂອງພວກເຂົານັ້ນແມ່ນລົດຫຍັງ. ຕອນນີ້ຢູ່ກັບອ້າຍເປັດເນາະ ຜູ້ບໍລິຫານສາມາດອີເວັນອໍແກໄນເຊີ ແລ້ວກໍອິນດີ້ເຣຄຄອດນຳເອງເນາະ. ອ້າຍເປັດ ສະບາຍດີ. ສະບາຍດີສັກ. ສະບາຍດີເປັດ. ໂອ້ ວ່າຕ້ອງເອົາໃຈເປັນພິເສດ ເພາະວ່າຕອນນີ້ເປັນສິນລະປິນຄົນດຽວທີ່ຍັງບໍ່ຖືກອອກ. ອ້າຍເປັດ ມື້ນີ້ພວກເຮົາຢາກມາຖາມອ້າຍເປັດວ່າ ລົດໃນຝັນຂອງທຸກຄົນມັນຕ້ອງມີເນາະ. ລົດໃນຝັນຂອງອ້າຍເນາະ ກໍແມ່ນອັນ ເມຍໃຫ້ໂຈດວ່າຕ້ອງເປັນລົດເຢຍລະມັນ ຕ້ອງສີແດງ ຕ້ອງສອງປະຕູອີກ. ກໍເລີຍແບບວ່າ ເປັນລົດສະປອດພວກເຢຍລະມັນ ບີເອັມ ເບັນ ບໍ່ ບໍ່ ບໍ່ແມ່ນຫວາ ແມ່ນຫຍັງເນາະ? ເປັນໂຟກສະວາເກັນໄທ 3 ປີ 65 ເປັນຄລາສສິກ. ເປັນຫຍັງຈຶ່ງມັກລົດລຸ້ນນີ້ເນາະ ອ້າຍເປັດ? ອ້າຍວ່າມັນມີເສັ້ນສາຍຂອງຄລາສສິກຫັ້ນນະ ມັນມີຄວາມໂຄ້ງ ມັນມີຄວາມມົນ ແລະ ມີອັນເລດ ມີຫຍັງຕ່າງໆ ມັນເບິ່ງບໍ່ເບື່ອ ເພາະວ່າຄັນນີ້ມັນມີຄຸນຄ່າທາງດ້ານຈິດໃຈຫຼາຍ ເພາະວ່າຕັ້ງໃຈຊື້ເພື່ອໄວ້ແຫ່ງານດອງຕົວເອງ. ມັນເປັນລົດທີ່ແບບວ່າມີຄຸນຄ່າທາງຈິດໃຈ. ແລະກະສຸດທ້າຍນີ້ຂໍໃຫ້ເປັດຝາກຜົນງານ. ຕອນນີ້ນີ້ກຳລັງເລັ່ງການທີ່ຈະເຮັດຄອນເຊັບຂອງງານວັງວຽງເຟສ. ເຈົ້າ ນັ້ນກໍຄືຜົນງານຂອງອ້າຍເປັດນັ້ນເອງ ແລະ ຖ້າຕິດຕາມລົດໃນຝັນຂອງອ້າຍເປັດແລ້ວເນາະ ວ່າເປັນແນວໃດ. ເຈົ້າ ຂໍຂອບໃຈ. ດຽວໄປຖາມຄົນອື່ນຕໍ່. ເຈົ້າ ແລ້ວຕອນນີ້ພວກເຮົາກໍຊິມາສຳພາດອີກຄົນຄົນໜຶ່ງເນາະ ວ່າລົດໃນຝັນຂອງພວກເພິ່ນນັ້ນແມ່ນຫຍັງ. ນັ້ນກໍຄືດາລາ, ນາງແບບ, ເນັດໄອດອລ ໂອ້ຍ ອີ່ຫຍັງກໍບໍ່ຮູ້ເຂົາເອີ້ນຫັ້ນນະເນາະ. ນັ້ນກໍຄືນ້ອງແອນນີ້ນັ້ນເອງເນາະ. ສະບາຍດີແອນນີ້. ສະບາຍດີ. ອັນເອື້ອຍກໍຈະແມ່ນຟ້າວໄປເນາະ. ແອນນີ້ ສະບາຍດີ. ມື້ນີ້ອ້າຍຢາກມາຖາມກ່ຽວກັບວ່າ ລົດໃນຝັນຂອງນ້ອງນີ້ນະ ແມ່ນລົດຫຍັງເນາະ? ລົດໃນຝັນຂອງແອນນີ້ຫວາ ແອນນີ້ມັກບີເອັມຊີຣີ 5. ບີເອັມຊີຣີ 5 ມັນເປັນລົດເກັງເນາະ ແມ່ນບໍ່? ແມ່ນແລ້ວ. ເປັນຫຍັງຈຶ່ງມັກຊີຣີ 5 ເນາະ? ເພາະວ່າເບິ່ງຮູບລັກພາຍນອກມັນແລ້ວກະ ມັນຫຼູຫຼາ ແລ້ວກະເໝາະສຳລັບຜູ້ຍິງ ບໍ່ໃຫຍ່ບໍ່ນ້ອຍຈົນເກີນໄປ. ຖ້າເປັນຜູ້ບ່າວທີ່ຂີ່ຊີຣີ 5 ມາຈີບນີ້ ແບບນີ້ນີ້ ມີສິດຊິແບບວ່າຈີບຕິດງ່າຍຂຶ້ນບໍ່? ກະເປີເຊັນຈີບຕິດຫວາ ມີຢູ່ 20 ເປີເຊັນ ເພາະວ່າເປັນລົດໃນຝັນເດ້ ມັກລົດ ຢາກຂີ່ລົດ. ເຈົ້າ ອີກ 80 ເປີເຊັນແມ່ນສຶກສາເບິ່ງໃຈກັນໄປກ່ອນ. ນັ້ນກໍຄືລົດທີ່ນ້ອງແອນນີ້ມັກນີ້ ບີເອັມຊີຣີ 5 ເນາະ. ດຽວໃຫ້ນ້ອງແອນນີ້ໄປແຕ່ງໜ້າ ເຮັດວຽກ ເພື່ອຊິຖ່າຍແບບຕໍ່ເນາະ. ແລ້ວເຮົາຊິໄປສຳພາດຄົນຕໍ່ໄປກັນວ່າຊິແມ່ນໃຜ. ຂໍຂອບໃຈ. ນ້ອງແຈັກ ເປັນຈັ່ງໃດໄລຍະນີ້ ເຄື່ອນໄຫວຫຍັງແດ່ເນາະ? ຮູ້ສຶກວ່າໄລຍະນີ້ກະເລີ່ມມີງານຫຼາຍຂຶ້ນເນາະ ແລ້ວກະຮູ້ສຶກວ່າມີການເຄື່ອນໄຫວກ່ຽວກັບການເຂົ້າຄ້າຍອິນດີ້ເຣຄຄອດ. ມາຮອດນີ້ແລ້ວຕ້ອງມາຖາມກັນແລ້ວກໍກັບກາລາຮາເຮຂອງພວກເຮົາເນາະ. ນ້ອງແຈັກ ລູກຜູ້ຊາຍພວກເຮົານີ້ ເລື່ອງລົດນີ້ເປັນຫຍັງທີ່ແບບວ່າຂາດບໍ່ໄດ້. ແມ່ນ. ລົດໃນຝັນຂອງແຈັກແມ່ນຫຍັງເນາະ? ມັກລົດຈາກົວເນາະ ເພາະວ່າລົດຈາກົວນີ້ເພິ່ນມີແບບດີໄຊຫຼາຍແບບ. ໂຕນີ້ຂັບແລ້ວມັນຮູ້ສຶກແບບສະປາກັບເຮົາ ຮູ້ສຶກວ່າຄັກ ຄັກກວ່າລົດລຸ້ນອື່ນແນວທີ່ເຫັນຜ່ານມາ. ຮູ້ສຶກວ່າມັນຈະບໍ່ໄດ້ຮູ້ສຶກວ່າແພງຫຼາຍ ແລ້ວກໍບໍ່ໄດ້ຮູ້ສຶກວ່າຖືກຈົນວ່າບໍ່ແມ່ນລົດຫຼູເນາະ. ແບບມັນຈະປະມານກາງໆ ແລ້ວກະເວລາຄົນຂີ່ກະດູດີ ເປັນຄົນຂັບກໍດູດີ. ສົມມຸດແຟນເຮົາຂຶ້ນມາແລ້ວ ເຮັດລິບສະຕິກ ຫຼືວ່າພວກເຄື່ອງສຳອາງ ຫຼືເຮັດຂະໜົມເຫ່ຍໃສ່ແລ້ວມັນເປື້ອນນີ້ ອາລົມແຈັກຊິຮ້າຍປະມານໃດ? ຢາກຮູ້ເບິ່ງວ່າຜູ້ຊາຍນີ້ລົດກັບຜູ້ຍິງນີ້ມັນຊິເປັນຈັ່ງໃດ? ເອົ້າ ບໍ່ຮ້າຍນະ ເພາະວ່າຕອນທ້າຍແຟນກໍເປັນຄົນມ້ຽນໃຫ້ຢູ່ແລ້ວນະ. ບັດນີ້ຖ້າທຽບລົດໂຕນີ້ກັບຜູ້ສາວ ຮູ້ສຶກວ່າເປັນຜູ້ສາວແບບໃດ? ເປັນຄົນຖານະມີ ແຕ່ວ່າເປັນຄົນທີ່ຮູ້ໃຊ້ຊີວິດເດີ ປະມານນີ້. ພໍກັນຄຳນີ້ກໍຂໍຂອບໃຈນ້ອງແຈັກຫຼາຍທີ່ມາໃຫ້ອັນ ຫຍັງເກາະ ຄວາມເຫັນກ່ຽວກັບລົດໃນຝັນກັບກາລາຮາເຮມື້ນີ້. ມື້ນີ້ຕ້ອງຂໍຂອບໃຈເດີ ບາຍບາຍ ບາຍບາຍ. ເຈົ້າ ທ່ານຜູ້ຊົມ ຕອນນີ້ພວກເຮົາມາຢູ່ກັນທີ່ຮ້ານໄຮສະເຕັບນັ້ນເອງເນາະ ເຊິ່ງເປັນຮ້ານຂາຍເກີບກິ່ນສະຕໍເບີຣີຂອງນັກຮ້ອງໜຸ່ມ ນັກສະແດງໜຸ່ມໜ້າຫວານນະ ຄົນໜຶ່ງນັ້ນເອງ ທີ່ກຳລັງມີຜົນງານໂດດເດັ່ນ ຫຼາຍຄົນບ້າຫຍັງ ເລ່ນໜັງສາມເລື່ອງພາຍໃນປີດຽວເນາະ. ດາລາລາວມັນຕາຍໃສ່ເບິດເນາະ. ນັ້ນກໍຄືຕອນນີ້ມາເຈີກັບບອບບີ້ ອັດສະວິນ. ສະບາຍດີບອບ ສະບາຍດີ ສະບາຍດີເບິດທຸກຄົນ. ອ້າວ ບອກໃຫ້ຈັບໄວ້. ມັນຍີ່ປຸ່ນບໍ? ຄືວ່າຊັ້ນ ມັນຄຸງເດ້. ກີຕາຄຸງ. ສະບາຍດີເນາະ ຕອນນີ້ຢູ່ກັບບອບບີ້ເນາະ ກັບຮ້ານຂາຍເກີບຂອງເພິ່ນ ທຸລະກິດ. ສະບາຍດີທ່ານຜູ້ຊົມ ແລະກໍສະບາຍດີອ້າຍສັກ. ເຈົ້າ. ລົດໃນຝັນຂອງບອບບີ້ ດຽວກໍບອກກ່ອນວ່າບອບບີ້ນີ້ ປັດຈຸບັນຂີ່ເບັນຢູ່ແລ້ວ ລົດຈັກກະ Z1000. ຢາກຮູ້ວ່າຄົນແບບນີ້ຍັງມີລົດໃນຝັນທີ່ໃຫຍ່ກວ່ານັ້ນອີກບໍ່? ມີບໍ່? ມີ ມີເນາະ. ສ່ວນຫຼາຍລົດໃນຝັນຂອງນ້ອງຄືເອົາຕອນຍັງນ້ອຍເອົາຊະເນາະ ເພາະວ່າຕອນໃຫຍ່ມັນກະລົດຫຼາຍໆລຸ້ນອອກມາ ຈົນເຮັດໃຫ້ເຮົາບໍ່ຮູ້ວ່າລົດໃນຝັນຂອງແທ້ເຮົາແມ່ນຫຍັງນະ. ແຕ່ຄັນຕອນຍັງນ້ອຍແທ້ໆຈະເປັນລຸ້ນສະປອດເນາະ ລຸ້ນສະປອດລຸ້ນເກົ່າໆ. ຫຼັງຈາກໃຫຍ່ຂຶ້ນມາໜ້ອຍໜຶ່ງກໍກາຍເປັນ Lamborghini ຊີ້ນະ. Lamborghini ເປັນອີ່ຫຍັງທີ່ເປັນສະປອດທີ່ແບບ ຮູ້ສຶກວ່າເຂົ້າກັບຕົວເອງຫຼາຍ ແຕ່ວ່າຖາມວ່າມີເງິນຊື້ບໍ່? Lamborghini ໂຕນີ້ເນັ້ນໜັກໄປເລີຍບໍ່ວ່າເປັນແບບວ່າລຸ້ນໃດ? Aventador ບໍ່ ອີ່ຫຍັງລຸ້ນ? ບໍ່ເລີຍ ເພາະວ່າ Lamborghini ເປັນຍີ່ຫໍ້ທີ່ວ່າບອບບີ້ເອງນະ ເບິ່ງລຸ້ນໃດກະງາມໝົດເລີຍນະ. ໄດ້ລຸ້ນໃດກະເອົານະຕອນນີ້ນະ. ຖ້າເປັນບອບແຟນ ແຟນນີ້ກະຮັກເນາະ. ຖ້າແຟນໄປເຮັດຫຍັງເຫ່ຍຕົກໃນລົດວ່າໄປເປື້ອນຊີ້ນະ ໃສ່ ເອີຍ ບໍ່ຢອກ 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 ວັນນີ້ໃສ່ມັນແທ້. ບໍ່ ເຮົາກະບໍ່ໃຊ້ຄວາມຮຸນແຮງຂະໜາດນັ້ນ ແຕ່ກະຂຶ້ນໜ້ອຍໜຶ່ງ ເຮົາກະຕ້ອງບອກໃຫ້ລາວລະວັງຫັ້ນນະ ເພາະວ່າກະຄືເວົ້າແຫຼະ ຜູ້ຊາຍຫຼາຍຄົນທີ່ຫຼິ້ນລົດ ທີ່ວ່າມັກລົດເນາະ. ຝາກຜົນງານຂອງບອບບີ້ທັງເບິດ ແລ້ວກະທັງທຸລະກິດຂອງເພິ່ນ ແລ້ວກະທັງວຽກງານບັນເທີງຂອງເພິ່ນເນາະ. ເຮີ້ຍ ລາວຮ້ອງເພງນີ້ເປັນຈັ່ງໃດ? ບໍ່ຄິດເລີຍວ່າລິດ ທ່າຈັງຫວະ. ຄືວ່າຕອນນີ້ນ້ອງກະເຮັດຫຼາຍອັນເນາະ ກະເລີຍວ່າເລື່ອງເພງກະເປັນ ຕອນນີ້ຄັນຊິເວົ້າມັນກະຍາກ ຜະລິດອອກມາມັນຄົນບໍ່ຄ່ອຍສົນໃຈນະ. ຂະໜາດບອບບີ້ເອງກໍຍັງຮູ້ສຶກວ່າ ແມ່ນ ຕອນນີ້ວົງການເພງເລີ່ມດຣອບເນາະ. ນ້ອງກໍເສຍໃຈໂຕນີ້ທີ່ວ່າຄ່ານິຍົມຄົນລາວເຮົາເອງມັນໜ້ອຍນະ ກໍເລີຍຕ້ອງຫັນເຮັດແນວອື່ນໄປນຳ. ແຕ່ເລື່ອງເພງສິ່ງທີ່ເຮົາມັກຢູ່ແລ້ວ ກໍເຮົາມີເວລາຍາມໃດເຮົາກໍຈັ່ງເຮັດເອົາຊະຊີ້ນະ. ອັນນີ້ກໍເປັນຄວາມຄິດຂອງບອບບີ້ກ່ຽວກັບເລື່ອງວົງການເພງນຳຄືກັນເລັກນ້ອຍເນາະ. ມື້ນີ້ຕ້ອງຂໍຂອບໃຈບອບບີ້ ແລ້ວກັບສະຖານທີ່ກັບຮ້ານໄຮສະເຕັບລະກັນເນາະ. ດຽວມື້ນີ້ສັກຄືຊິໄດ້ເສຍເງິນລະ ເພາະວ່າບ່ຽງບ່າຍບໍ່ຊື້ມາປີໜຶ່ງເຕັມໆເນາະ. ມື້ນີ້ມາຮອດສະຖານທີ່ບໍ່ຊື້ ມື້ນີ້ບັກບອບຄຽດແນ່ນອນ. ຂໍຂອບໃຈບອບບີ້ຫຼາຍໆເດີ ຂອບໃຈ. ແລ້ວເນາະ ກັບລາຍການກາລາຮາເຮມື້ນີ້ ພ້ອມທັງການອຸດໜູນນ້ອງບອບບີ້ກັບເກີບວິກຕໍເຣຍຂອງເພິ່ນນັ້ນເອງເນາະ. ຫຼັງຈາກທີ່ບ່າຍບ່ຽງມາເປັນປີແລ້ວ ແມ່ນບ່າຍບ່ຽງບໍ່ມີເວລາມາ ມື້ນີ້ມາຮອດຖິ່ນກໍເລີຍຈັດໄປໜຶ່ງຄູ່ເນາະ. ສຳລັບໃຜທີ່ມັກເກີບກໍຢ່າລືມມາອຸດໜູນບອບບີ້ໄດ້ເດີເນາະ. ມື້ນີ້ກາລາຮາເຮເບິດເທົ່ານີ້ກ່ອນ ຕ້ອງຂໍລາໄປກ່ອນ. ເທບໜ້າພວກເຮົາຊິພາທ່ານໄປເຈີກັບຮູບແບບໃດຂອງຄຳວ່າພາຫະນະບັນເທີງ. ຕ້ອງມາເຈີກັນກັບພວກເຮົາອີກເທື່ອໜຶ່ງກັບກາລາຮາເຮ ມີທຸກແບບ. ຫຼາຍຄົນຣີເຄວສມາວ່າ ອ້າຍສັກ ມື້ໃດຊິຖ່າຍແບບສາວໆກັບລົດ? ອ້າຍກໍຢາກຖ່າຍຄືກັນ ຕອນນີ້ຍັງຫາແບບບໍ່ໄດ້ເທື່ອເນາະ. ແຕ່ເທື່ອໜ້າມາເຈີກັນແນ່ນອນ. ມື້ນີ້ບາຍບາຍ. ເອົາໄປໄມ່ສູໄປ.